ເຈົ້າ ສຸດຮ້ອນໆໆເລີຍ. ໂອເຄ ເຮົາໄປນຳກັນເລີຍບໍ? ເອີ ຊັ້ນກໍໄປພ້ອມພີ່ເລີຍກໍໄດ້. ໂອເຄ ເພາະວ່າມັນ 10 ໂມງລະ ເຮົາຊິໄປຮອດ 30 ນາທີ. ໄປ ໄປ ເອື້ອຍນຸ້ຍ. ເອື້ອຍກີ້ ມື້ນີ້ເອື້ອຍມີຄວາມສຸກ ເອື້ອຍຕື່ນມາຊິໄດ້ໄປນະມັດສະການພະເຈົ້າໃນວັນນີ້. ເຈົ້າເວົ້າແທ້ ມື້ນີ້ຂ້ອຍກໍມີຄວາມສຸກຄືກັນ ເອື້ອຍນຸ້ຍ ທີ່ວ່າເຫັນໜ້າເອື້ອຍນຸ້ຍຕອນເຊົ້ານີ້ ເຊົ້າມື້ນີ້. ແມ່ນແຫຼະ ເອື້ອຍນຸ້ຍ ມື້ນີ້ເຮົາໄປນະມັດສະການ ໄປເຕັ້ນລຳກັບພະເຈົ້າສຸດຈິດສຸດໃຈ. ແມ່ນ ເອົາສຸດໆເລີຍເດີ. ໂອ້ຍ ດີໃຈ ດີໃຈ. ໂອ້ຍ ເອື້ອຍນຸ້ຍ ເອື້ອຍນຸ້ຍ ເອື້ອຍນຸ້ຍຮູ້ບໍ່ ເອື້ອຍນຸ້ຍນັ້ນຕ້ອງປິດສຽງໂທລະສັບ ຫຼືວ່າປິດເຄື່ອງເລີຍກໍໄດ້ ເພື່ອວ່າບໍ່ເປັນການລົບກວນການນະມັດສະການຂອງພະເຈົ້ານຳກັນໃນເຊົ້າວັນນີ້. ຊິປິດແຕ່ເຊົ້າເລີຍ ເອື້ອຍລືມນະ. ໂອເຄ ເອື້ອຍນຸ້ຍປິດແລ້ວເນາະ. ປິດແລ້ວ. ໂອເຄ ໄປ ໄປ ໄປ. ພີ່ນ້ອງ ກ່ອນທີ່ເຮົາຈະເຂົ້າສູ່ການນະມັດສະການພະເຈົ້ານຳກັນ ຂໍໃຫ້ພີ່ນ້ອງນັ້ນຈະກຽມຈິດ ແລະ ກຽມໃຈເນາະ ໃນການທີ່ເຮົາຈະນະມັດສະການພະເຈົ້າສຸດຈິດສຸດໃຈຂອງເຮົາວັນນີ້. ແລະ ອີກສິ່ງໜຶ່ງຄື ເຮົານັ້ນຢ່າໄດ້ລືມໃນການທີ່ເຮົານັ້ນຈະປິດສຽງໂທລະສັບ ຫຼືວ່າເຮັດເປັນລະບົບຊາຍເລັນກໍໄດ້ເນາະ ເພື່ອວ່າເຮົານັ້ນຈະໃຫ້ກຽດພະຜູ້ເປັນເຈົ້ານຳກັນຂອງເຮົາໃນເຊົ້າວັນນີ້. ແລະ ພີ່ນ້ອງກຽມພ້ອມແລ້ວບໍ່ ໃນການທີ່ຈະມານະມັດສະການພະເຈົ້ານຳກັນ? ພ້ອມກັນເລີຍ. ບຶ້ນ ບຶ້ນ ບຶ້ນ.